ໂລ ສະບາຍດີທຸກຄົນ. ກະຖືວ່າເປັນເວລາດົນເຕີບແລ້ວເນາະ ທີ່ແມ່ແກ້ວບໍ່ໄດ້ມາຕຳແຈ່ວປາກະເຕົາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ເພາະວ່າຢູ່ໃນຊ່ວງຫຼັງໆນີ້ ຜັກອີຄູກະບໍ່ຄ່ອຍອອກຄ່ອຍມີຫັ້ນນະ, ເວລາໄປເລາະຕະຫຼາດຊອກທາງໃດກະບໍ່ຄ່ອຍເຫັນຄ່ອຍມີ. ຈົນມື້ນີ້ຫັ້ນໄດ້ມີໂອກາດໄປເລາະຕະຫຼາດວັງວຽງ ຈຶ່ງວ່າໄດ້ຜັກອີຄູມາແຕ່ທາງພຸ້ນແຫຼະ. ໄດ້ມາຢູ່ອ້າວຫຼາຍເຕີບຢູ່ ແຕ່ວ່າຜັກອີຄູຫັ້ນບໍ່ຄ່ອຍງາມປານໃດ, ມີແຕ່ຫົວນ້ອຍໆ ຕອດປອດແຕດແປດຢູ່ຊະ. ແຕ່ວ່າເຖິງເພິ່ນຈະຫົວນ້ອຍ ແຕ່ກິ່ນກະຫອມດີຢູ່ກໍແລ້ວກະໄດ້. ອັນທີ່ຈິງສຳລັບເມນູແຈ່ວປາກະເຕົານີ້ ແມ່ແກ້ວກະໄດ້ເຮັດຄລິບລົງຢູ່ຫຼາຍຄັ້ງແລ້ວເນາະ, ເພາະວ່າພໍ່ປູນຫັ້ນເພິ່ນມັກກິນ ແມ່ແກ້ວກະເລີຍເຮັດໄວ້ໃຫ້ເພິ່ນກິນຢູ່ຕະຫຼອດ. ເຮັດເທື່ອໃດກະບໍ່ໄດ້ວ່າຊິເຮັດໜ້ອຍ ກໍເຮັດບັກຫຼາຍໆໜຶ່ງຊະ. ເພາະວ່າພໍ່ປູນຫັ້ນຈຸດພິເສດຂອງເພິ່ນແມ່ນມັກກິນເຂົ້າກັບແຈ່ວເນາະ. ເພິ່ນວ່າເວລາເຂົ້າພາເຂົ້າມາແລ້ວ ຄັນບໍ່ມີແຈ່ວແລ້ວຄືວ່າບໍ່ຄັກວ່າຊັ້ນ. ແຈ່ວກະຕ້ອງອອກລົດຊາດແບບເຜັດໆແດ່ໃດ໋ຫັ້ນ. ຄວາມວ່າມັກກິນເຜັດຫັ້ນນະ ເຜັດເທົ່າໃດກະຍັງວ່າບໍ່ເຜັດຢູ່. ເວລາທີ່ແມ່ແກ້ວເຮັດຄລິບແຈ່ວປາກະເຕົາລົງເນາະ ກະຈະມີຫຼາຍໆຄົນຄອມເມັນເຂົ້າມາຖາມແມ່ແກ້ວວ່າ ປາກະເຕົາຄືອີ່ຫຍັງ? ປາກະເຕົາກະເປັນປາແຫ້ງໂຕນ້ອຍໆ ແບບທີ່ແມ່ແກ້ວປີ້ງຢູ່ນີ້ແຫຼະ. ສຳລັບປາກະເຕົານີ້ກະຖືວ່າເປັນອາຫານຂອງທາງພາກໃຕ້ຂອງລາວເຮົາເອງ. ເປັນປາທີ່ຢູ່ຕາມລຳແມ່ນ້ຳຂອງເນາະ. ສ່ວນຫຼາຍກະຈະມີຢູ່ແຕ່ທາງພາກໃຕ້ແຖວຫຼີ່ຜີພຸ້ນແຫຼະຫຼາຍໆນະ. ສຳລັບການເຮັດແຈ່ວປາກະເຕົາເນາະ ກ່ອນອື່ນເຮົາກະນຳເອົາໝາກເຜັດແຫ້ງທີ່ຄາງ ຫຼືວ່າຈີ່ຝ່າຍສຸກດີແລ້ວຫັ້ນແຫຼະ ລົງມາຕຳໃຫ້ແຫຼກກ່ອນ. ຫຼັງຈາກທີ່ຕຳແຫຼກດີແລ້ວກະຕັກອອກໄວ້ກ່ອນ ແລະເຮົາກະຈະນຳເອົາປາກະເຕົາທີ່ປີ້ງສຸກດີແລ້ວຫັ້ນມາຕຳຕໍ່. ກ່ອນທີ່ຈະລົງເອົາໃສ່ຄົກຕຳເນາະ ແມ່ແກ້ວກະຈະສ້ອມເອົາບ່ອນໄສ້ປາຫັ້ນອອກກ່ອນ ເພາະວ່າຖ້າເຮົາບໍ່ສ້ອມບ່ອນນີ້ອອກເນາະ ມັນຈະມີລົດຊາດອອກຂົມ ຫຼືວ່າຜູ້ໃດທີ່ມັກກິນລົດຊາດອອກແບບຂົມໆ ກະບໍ່ຈຳເປັນເອົາອອກກະໄດ້ເນາະ. ແຕ່ສຳລັບແມ່ແກ້ວເຮັດແຕ່ລະຄັ້ງ ແມ່ແກ້ວກະຈະສ້ອມອອກແບບນີ້ທຸກຄັ້ງເລີຍ. ຫຼັງຈາກທີ່ສ້ອມປາໄສ້ໝົດແລ້ວ ກະທຳການໂຂກການຕຳ ຕຳໄປຈົນໃຫ້ປາມັນແຫຼກດີໆພຸ້ນແຫຼະ. ກະຈຶ່ງຕາມດ້ວຍການເອົາໝາກເຜັດທີ່ເຮົາຕັກອອກມື້ກີ້ຫັ້ນແຫຼະ ໃສ່ລົງໄປ ແລ້ວກະໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວ ຕາມດ້ວຍການໃສ່ຜັກອີຄູລົງໄປນຳແດ່. ສຳລັບການເຮັດແຈ່ວປາກະເຕົາເນາະ ສິ່ງທີ່ຂາດບໍ່ໄດ້ນັ້ນກະຄືຜັກອີຄູນີ້ແຫຼະ. ຖ້າບໍ່ມີຜັກອີຄູກະບໍ່ສາມາດເຮັດໄດ້ເລີຍ. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປໝົດແລ້ວ ກະທຳການໂຂກການຕຳ. ໃນການຕຳນີ້ກະຈະໃຊ້ເວລາອ້າວຢູ່ດົນແດ່ ເພື່ອທຸກຢ່າງມັນຈະແຫຼກຈະໄດ້ ກະຈົນວ່າກ້າມແຂນຂຶ້ນພຸ້ນແຫຼະ. ຫຼັງຈາກທີ່ຕຳໄປ ກະວ່າເຄື່ອງທຸກຢ່າງມັນເລີ່ມແຫຼກ ຈຶ່ງຕາມດ້ວຍການໃສ່ມະຂາມປຽກລົງໄປ. ຫຼັງຈາກທີ່ໃສ່ລົງໄປແລ້ວ ກະທຳການຕຳໄປຕໍ່ອີກ. ຂັ້ນຕອນນີ້ກະຖືວ່າໄດ້ໃຊ້ພະລະກຳລັງແດ່ຈັກໜ່ອຍ ເພາະວ່າແຈ່ວມັນຈະມີຄວາມໜຽວຂຶ້ນ, ຍິ່ງຕຳໄປດົນເທົ່າໃດກະຍິ່ງໜຽວຂຶ້ນໄປເລື້ອຍໆ. ແມ່ແກ້ວກະຈະບໍ່ເຮັດໃຫ້ມັນໜຽວຫຼາຍເນາະ, ຈະຕຳໃຫ້ມັນໜຽວປະມານນີ້ແຫຼະກະຢ່າ, ເພາະວ່າຖ້າມັນໜຽວຫຼາຍ ເວລາເຮົາຕັກມາບ່າຍ ຈະເຮັດໃຫ້ເຮົາເອົາຄຳເຂົ້າຕຸ້ຍຍາກຫັ້ນນະ. ແລ້ວລະໄດ໋ນີ້ທຸກຄົນ, ສຳລັບເມນູແຈ່ວປາກະເຕົາຂອງແມ່ແກ້ວມື້ນີ້ນະ. ເປັນຈັ່ງໃດທຸກຄົນ ສຳລັບເມນູນີ້ນະ? ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມີໃຜແດ່ທຸກຄົນທີ່ເຄີຍກິນ ແລະ ຍັງບໍ່ທັນເຄີຍກິນແຈ່ວປາກະເຕົານີ້ນະ? ສ່ວນຫຼາຍແມ່ແກ້ວຄິດວ່າຄົນທາງພາກໃຕ້ໜ້າຈະເຄີຍກິນໝົດທຸກຄົນຢູ່ເນາະ, ແຕ່ຄົນຢູ່ທາງພາກເໜືອເດ ເຄີຍກິນເຄີຍຊີມຫຼືຍັງ? ຖ້າຍັງບໍ່ທັນເຄີຍກິນເຄີຍຊີມ ມາຊີມນຳແມ່ແກ້ວເດີທຸກຄົນ. ໄດ້ເບິ່ງໄດ້ເຫັນໄດ້ຊົມຄລິບວິດີໂອຂອງແມ່ແກ້ວຄລິບນີ້ ຢູ່ເຂດແຄວ້ນແດນໃດ ກະຢ່າລືມຄອມເມັນເຂົ້າມາໂອ້ມາລົມ ຫຼືວ່າຢາກໃຫ້ແມ່ແກ້ວເຮັດຄລິບວິດີໂອກ່ຽວກັບເມນູໃດ ກະສາມາດຂໍແມ່ແກ້ວເຂົ້າມາໄດ້ເນາະ. ມາເດີທຸກຄົນ ມາຈົກເຂົ້າໜຽວບ່າຍແຈ່ວປາກະເຕົາແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.